ກໍຈົບຈາກນີ້ແລ້ວ ຂ້ອຍວ່າຊິໄປສັ່ງເສົາເລີຍແຫຼະບໍ່ຈັນ ແຕ່ຖາມໝູ່ຄູ່ກ່ອນເນາະ ວ່າເຫັນດີນຳບໍ່. ເຮືອນນີ້ ຕາມເຈົ້າເບິ່ງນີ້ ເບິ່ງທີ່ດິນກ່ອນເດ້ ລະດັບແລກເນາະ. ແມ່ນ ຊິປຸກໃຫ້ລາວນີ້ກວ້າງຍາວປະມານສ່ຳໃດບໍ່ຈັນ? ແຕ່ວ່າເບິ່ງເຮືອນນີ້ກໍ ຄຳວ່າຊິເອົາສ່ຳເຮືອນນ້ອງໄມ້ນີ້ກໍໄດ້ຢູ່ ແຕ່ວ່າມັນກໍຊິເຕັມເນາະ. ມັນເຕັມ ມັນຊິບໍ່ມີໝ່ອງ ໝ່ອງປູກໝ່ອງຝັງ ເຮັດຢູ່ເຮັດກິນອີກ ຕໍ່ເຕີມໄປອີກເນາະ. ຫ້ອງນ້ຳຫ້ອງທ່າອີກ ໃຫ້ມີໜ້າບ້ານນີ້ຈັກໜ້ອຍເນາະ. ແມ່ນ. ແຕ່ວ່າຄວາມສູງນີ້ວ່າຊິໄປເອົາຊ່ອງລາວນະ 2 ແມັດ 50 ໄດ້ບໍ່ຈັນ? ເສົາບໍ່? ເສົາຕໍ່ລຸ່ມນະ ແລ້ວເຮົາຜາງລົງມັນຈັກ 30 ເຊັນເນາະ ເດືອຫັ້ນກໍຂຶ້ນໄປ 2 ແມັດ 20 ກໍຊິສູງຢູ່ແລ້ວນີ້ກໍເນາະ. ສູງຢູ່ 2 ແມັດ 20. ຈອງມີກວ່ານຳ ຕັດອອກກ່ອນ ຈອງມີກວ່ານຳ. ແມ່ມາແຂ່ງເພື່ອຈະແຂ່ງຕັດ ມາໃນຫັ້ນ ມາໃນ ຕັດອ້ອມໄປກ່ອນເນາະ. ຕັດອ້ອມໄປກ່ອນ. ສະຫຼາດ. ອໍ ມັນແຂ່ງເອົາລົງເລີຍບໍ່ນະ? ອໍ ໂຕ ຄືວ່າແຫຼະເນາະ ມັນກະຄືຊຽງເວົ້າຫັ້ນແຫຼະພີ່ນ້ອງ ມັນກະໄດ້ຢ່າງເສຍຢ່າງເນາະ ເປັນຫຍັງດອກ. ເອີ ແປັບດຽວບາດນີ້ເນາະ ເກືອບມາມາບ ໂອ້ຍ ມີແຕ່ໂຄບໆ. ເອົາ ວ່າໄດ້ເຄື່ອງຕັດຫຍ້າຈາກທາງນ້ອງສອນເນາະ ທາງນ້ອງສອນມາຊ່ອຍອີກແຮງໜຶ່ງພີ່ນ້ອງເນາະ. ຖືວ່າເປັນໝູ່ຄູ່ໝູ່ຮັກໝູ່ແພງ ຕັ້ງແຕ່ເປັນບ່າວເປັນແຊວ ທາງນີ້ກໍຈົນໄດ້ລູກໄດ້ເຕົ້າເນາະ. ມື້ນີ້ກໍທາງນ້ອງສອນໄດ້ ນີ້ແຫຼະພີ່ນ້ອງເອີຍ ເອົາຈັກຕັດຫຍ້າຄູ່ຫູຄູ່ໃຈລາວມາຊ່ອຍຂອງທາງອາເຈືອງເນາະ. ຕັດໄປແລ້ວໄດ້ 90 ເປີເຊັນພີ່ນ້ອງເອີຍ ເຫຼືອອີກນິດດຽວນີ້ແຫຼະເນາະ. ເອົາ ອີກຈັກໜ້ອຍກໍແລ້ວດອກ. ທາງນ້ອງພະລັກນີ້ກໍ ໂອ້ຍ ຮູ້ແທ້ຮູ້ວ່າ ບໍ່ໄດ້ໄຫ້ບໍ່ໄດ້ຮ້ອງມີຫຍັງພີ່ນ້ອງ ຢູ່ນຳໃຜກໍແບບງ່າຍດີດອກ. ນັ່ງຂະໝອກຢູ່. ເອົາເນາະ ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ດຽວເຮົາເບິ່ງນຳກັນ ນີ້ຈັກເລັກຈັກນ້ອຍເນາະພີ່ນ້ອງເນາະ ແລ້ວກໍຈັ່ງພວງ ບໍ່ຊຽງຊິໄປສັ່ງເສົາກ່ອນເນາະ. ໄປສັ່ງເສົາ ແລ້ວກະຊິຖາມທາງທີມງານນຳກ່ອນເນາະ ສຳລັບທາງສ້າງບ້ານເຮືອນຊານ ວ່າທີມງານນີ້ເຫັນດີນຳບໍ່ເນາະ ພີ່ນ້ອງເນາະ ທີ່ເຮົາໄປເບິ່ງມື້ວານນີ້ເນາະ. ເຮືອນນີ້ກະຈະເອົາ 4 ຄູນ 6 ເນາະ ພີ່ນ້ອງເນາະ ເອົາ 4 ຄູນ 6 ເອົາຄວາມຍາວໜ້ອຍໜຶ່ງ ພີ່ນ້ອງເນາະ ມັນຈັ່ງອັນນ່າ ນີ້ແດ່ຈັກໜ້ອຍເນາະ. ເອົາ ດຽວຈັ່ງໄປສັ່ງ ແລ້ວກະດຽວຖາມທາງທີມງານກ່ອນເນາະວ່າ ເພິ່ນກະເຫັນດີນຳບໍ່ ພີ່ນ້ອງເນາະ. ໄປສັ່ງເສົາໄວ້ກ່ອນ ຈັກມື້ແລ້ວຈັ່ງຊິໄດ້ພີ່ນ້ອງເນາະ. ໂອ້ ຄັກໆໆເນາະ ໂພດດີລໍເນາະ. ເອົາ ບໍ່ກິນ. ຄັນລາວບໍ່ກິນລາວກໍ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ສະບາຍດີ ສະບາຍດີເດີ. ເອົາເລີຍ ເອົາ ພໍດີແລ້ວຊະເນາະ ທາງບໍ່ຈັນ ທາງບໍ່ເພິ່ງ ໄຟມາຈີ່ຫູ ແດດສ່ອງໃສ່ໃບຫູ. ພໍ່ມັນນີ້ດີເນາະ ພໍ່ມາປຶບຮ້ອງໃສ່ ໂດຍ. ກິນນີ້ທາງບໍ່ຈັນຖາມບໍ່ຊຽງເນາະ ບັດນີ້ບໍ່ຊຽງຊິຖາມທາງບໍ່ຈັນນຳໄດ້ບາດນີ້ ໂດຍ ທາງເຂດຂອງທາງອາເຈືອງນີ້ແຫຼະ. ແມ່ນ. ຈັກໜ້ອຍພີ່ນ້ອງເອີຍເນາະ. ເອົາຊະ ນັ່ງນຳກັນອີກຈັກໜ້ອຍເນາະ ເພາະວ່າ ເອົາ ເຮັດກໍໄດ້ເຈົ້າ ເອົາມາ. ບໍ່ ນັ່ງຫັ້ນແຫຼະ. ໂອເຄ. ວ່າຈົບຈາກນີ້ແລ້ວ ຂ້ອຍວ່າຊິໄປສັ່ງເສົາເລີຍແລ້ວບໍ່ຈັນ ແຕ່ຖາມໝູ່ຄູ່ກ່ອນເນາະ ວ່າເຫັນດີນຳບໍ່. ເຮືອນນີ້ ຕາມເຈົ້າເບິ່ງນີ້ ເບິ່ງທີ່ດິນກ່ອນເດ້ ລະດັບແລກເນາະ. ແມ່ນ. ຊິປຸກໃຫ້ລາວນີ້ກວ້າງຍາວປະມານສ່ຳໃດບໍ່ຈັນ? ເບິ່ງນຳກັນເນາະ ຕາມງົບຫັ້ນແຫຼະພີ່ນ້ອງເນາະ ງົບມີໜ້ອຍມີຫຼາຍສ່ຳໃດກໍ ແຕ່ວ່າເບິ່ງເຮືອນນີ້ກໍ ຄຳວ່າຊິເອົາສ່ຳເຮືອນນ້ອງໄມ້ນີ້ກໍໄດ້ຢູ່ ແຕ່ວ່າມັນກໍຊິເຕັມເນາະ. ມັນເຕັມ ມັນຊິບໍ່ມີໝ່ອງ ໝ່ອງປູກໝ່ອງຝັງ ເຮັດຢູ່ເຮັດກິນອີກ ຕໍ່ເຕີມໄປອີກເນາະ ຫ້ອງນ້ຳຫ້ອງທ່າອີກ ໃຫ້ມີໜ້າບ້ານນີ້ຈັກໜ້ອຍເນາະ. ແມ່ນ. ມັນນັ້ນກໍບໍ່ຈັນຄິດວ່າກໍປະມານ 4 ຄູນ 5 ຄູນ 6 ນີ້ກໍໜ້າຊິພໍດີແຫຼະ ປະມານ 4 ຄູນ 5 4 ຄູນ 6 ກໍໃຊ້ເສົາຫົກບໍ່? ແມ່ນ ຫົກຕົ້ນ ເສົາຫົກຕົ້ນ ຫົກຕົ້ນ ຊົງຄື ຊົງເຫຼົ້າຄືບ້ານເຮົານີ້ແຫຼະ ມັນຈັ່ງແໜ້ນດີ. ຊົງຈົວເນາະ. ແມ່ນ. ຊົງຈົວຊົງຫຼັງແບບມັນທຳມະດາທົ່ວໄປຫັ້ນແຫຼະເນາະ. ແມ່ນ. ລອງເບິ່ງອີກແບບແຜນເນາະ. ແມ່ນ. ເຮັດຫ້ອງນີ້ກໍໜ້າຊິເປັນຫ້ອງດຽວມັ້ງບໍ່? ຫ້ອງໜຶ່ງໃຫ້ລາວ. ຫ້ອງໜຶ່ງກໍພໍແລ້ວ ດຽວກໍເຮັດລະບຽງໄວ້ນັ່ງ. ແຕ່ວ່າອັນນີ້ແຫຼະ ຂ້ອຍຊິວ່າເສົານີ້ ວ່າຊິເອົາເປັນເສົາປູນເດ້ບັດນີ້ນະ. ເອົາ ເພາະວ່າຢາກໃຫ້ຖານມັນເທປູນໃສ່ ມັນແໜ້ນເລີຍນະ ແລ້ວກໍເຮັດເສົາບ່າ ແລ້ວກໍຈັບນັອດເອົາເທິງໆ ຕໍ່ເອົາ. ເຮັດເສົາຕໍ່ເອົາ. ແມ່ນ. ຄັກແລ້ວ ຄັນແບບ ຄືຢູ່ບໍ່ເຈົ້າວ່າ? ຄັກຄືກັນເດ້ແບບນັ້ນພີ່ນ້ອງເອີຍເນາະ. ມັນທົນທານ ມີແນວຍຶດທັງເທິງໄວ້ອີກ. ແມ່ນ. ຍຶດທັງລຸ່ມໄວ້ອີກເນາະ. ເພາະວ່າທັງລຸ່ມ ຖານລຸ່ມນີ້ແຫຼະ ຕໍ່ຊິມາດຕະຖານເດ້ເນາະ. ຕໍ່ໃຊ້ເສົາປູນນີ້ແຫຼະ. ແມ່ນ ທົນຕໍ່ປວກຕໍ່ຫຍັງອີກ ພີ່ນ້ອງເອີຍ. ຄືຢູ່ບໍ່? ຄັກແລ້ວ. ໄດ້ຢູ່ເນາະ ຖືວ່າເປັນມຸມມອງອີກມຸມມອງໃໝ່ເນາະ. ແມ່ນ. ຊິຍົກຕົວຢ່າງກໍຄືຫຼາຍໆເຂດ ເຮືອນນ້ອງຫຼ້ານ້ອຍເນາະ. ເຮືອນຊານກະ ນ້ອງຫຼ້ານ້ອຍ ນ້ອງແພນ ນ້ອງແພນເນາະ. ແຕ່ວ່າຄວາມສູງນີ້ວ່າຊິໄປເອົາຊ່ອງລາວນະ 2 ແມັດ 50 ໄດ້ບໍ່ຈັນ? ເສົາບໍ່? ເສົາຕໍ່ລຸ່ມນະ ແລ້ວເຮົາຜາງລົງມັນຈັກ 30 ເຊັນເນາະ ເຫຼືອຫັ້ນກໍຂຶ້ນໄປ 2 ແມັດ 20 ກໍຊິສູງຢູ່ແລ້ວນີ້ກໍເນາະ. ສູງຢູ່ 2 ແມັດ 20 ກໍຊິ ໂອ້ ຍື່ນມືພຸ້ນແລ້ວ. ເພາະວ່າເຮົາເຜື່ອໄວ້ ເພາະວ່າແຖວນີ້ຍິນນາງສອນວ່ານ້ຳຖ້ວມນຳໃດ໋. ເພື່ອກັນໄວ້ຫັ້ນນະ ກັບເພາະວ່າມັນສູງແດ່ ກັບມັນເປັນເສົາປູນນີ້ ມັນຖານມັນກໍຊິແໜ້ນໜາຢູ່ ໄຄຢູ່ເນາະ. ຄັນວ່າສູງໄປຄືເສົາຄຽງຕັ້ງນີ້ກໍ ຫ້ວຍ ບໍ່ແນ່ເດ້ ແບບຊີ້ເນາະ ມັນລົ້ມງຸຍໂລດເດ້. ໂດຍ. ອັນນີ້ເຮົາເອົາປູນ ນັ້ນແຫຼະ ຕາມນັ້ນແຫຼະ ພີ່ນ້ອງເອີຍ. ທາງບໍ່ຈັນ ງົບນະເບິດແລ້ວເນາະ. ທັງເບິດຕັ້ງແຕ່ມື້ຊື້ດິນພຸ້ນແຫຼະ ສົມທົບ 6 ລ້ານເນາະ ຂອງທາງແມ່ເມສາເພິ່ນກັບພໍ່ລຳດວນເນາະ. ກໍເອົາລຸ້ນເບິ່ງກັນຕໍ່ອີກພີ່ນ້ອງເນາະ ວ່າຊິຂາດເຂີນຫຍັງແດ່ ກໍຄືຊິຫຼາຍຢ່າງຢູ່ເນາະ. ຫຼາຍຢ່າງເດ້ບໍ່ຈັນເດ້ ເພາະວ່າ ຄ່າຊ່າງນີ້ແຫຼະຫຼັກໆ ຄ່າຊ່າງ ຄ່າໄມ້ພວກນີ້ແຫຼະ ຍັງບໍ່ທັນໄດ້ມີຫຍັງເລີຍເນາະ. ມີແຕ່ວ່າຊິໄປສັ່ງເສົາ ກໍເບິ່ງໃນວົງເງິນໂຕທີ່ຍັງເຫຼືອໃນຕອນນີ້ແຫຼະ ມີຢູ່ 11 ລ້ານກັບ 2,000 ບາດ ກໍຊິຈັດແຈງ ແລ້ວກໍຫຼັງຈາກເຮົາຈ່າຍໄປແລ້ວ ເຮົາກໍແຈ້ງໄປຕາມບິນໄດ້ລຽງ ມັນຂາດເຫຼືອໂຕໃດກໍເອົາໂຕສິ່ງສຳຄັນນັ້ນແຫຼະມາກ່ອນ ນັ້ນແຫຼະ ເນາະ. ກໍປະມານ 4 ຄູນ 6 ເນາະ. 4 ຄູນ 5 4 ຄູນ 6 ນີ້ກໍງາມແລ້ວເຮືອນ ພໍດີ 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 ພໍງາມເນາະ. ເພື່ອອີ່ຫຍັງມັນ ເພື່ອລະບຽງອີ່ຫຍັງອອກມາອີກ ກໍມັນຊິເປັນ ມັນຊິກວ່າອີກສີ່ເນາະ. ເຮັດຫ້ອງຄົວຫ້ອງຫຍັງຕໍ່ອອກໄປອີກເນາະ. ແມ່ນ. ພໍດີງາມແລ້ວ ພໍດີຄົວ ຄອບຄົວເພິ່ນກໍຄອບຄົວນ້ອຍ. ແມ່ນ. ມັນກໍ ເພິ່ນກໍເປັນຄອບຄົວສ້າງໃໝ່ແດ່ເນາະ ເຮົາກໍເບິ່ງຕາມຕົວຈິງນີ້ແຫຼະ. ແມ່ນ. ຖ້າເພິ່ນຄອບຄົວເພິ່ນຫຼາຍຄົນ ຄືນ້ອງມາຍນ້ອງທາຍ ບັດເຮົາຊິເຮັດນ້ອຍບັດບໍ່ໄດ້ເນາະ. ແມ່ນ ວັນນັ້ນມັນຄົນຫຼາຍເດ້ນັ້ນນະ. ອັນນີ້ລາວບັດຢູ່ສາມຄົນໜຶ່ງນະ ພີ່ນ້ອງ ກັ້ນຫ້ອງໜຶ່ງກໍຢູ່ໄດ້ແລ້ວອັນນີ້ເນາະ. ຄືເຮືອນນ້ອງຕົ້ນກ້າ ເຮືອນນ້ອງແຫຼວນີ້ກໍເຮັດກໍບໍ່ໃຫຍ່ກໍໄດ້ ນັ້ນກໍໄດ້ພີ່ນ້ອງ ເພາະວ່າເພິ່ນຢູ່ກັນສາມຄົນໜຶ່ງ. ເຮັດແບບກະທັດຮັດເນາະ. ແມ່ນ. ແບບພໍດີ ພໍດີ ພໍເຊົາ ພໍຢູ່. ແມ່ນ. ໃຊ່ນະ ເຂົ້າງາມກ່ອນ ຈິດເຫຼືອເກີນ. ເອົາ ກໍທາງນາງສອນມາຊ່ອຍອີກແຮງໜຶ່ງມື້ນີ້ກໍເນາະ ຕັດຫຍ້າ. ໂອ້ຍ ແລ້ວລະບໍ່ເຮົາບັດນີ້? ຍັງມີທາງນະ. ທາງອອກນີ້ເນາະ. ເຄຍທາງອອກບໍ່ໄດ້ກໍແມ່ນຫາກິນເຂົ້າບໍ່? ແມ່ນ ຫາກິນເຂົ້າແລ້ວ ຫິວເຂົ້າແລ້ວ ເນາະ ພີ່ນ້ອງ ຍັງບໍ່ໄດ້ກິນເຂົ້າເຊົ້າ. ແລ້ວກໍຊິໄດ້ໄປສັ່ງເສົາໄວ້ເລີຍ ຈັກມື້ໃດໄດ້ຈັກຊິແລ້ວເນາະ. ແມ່ນ. ພີ່ນ້ອງກໍເຫັນດີນຳຫຼາຍແລ້ວບໍ່ຈັດ ນີ້ເຫັນດີນຳຫຼາຍ. ແຕ່ໃນຮ້ານລາວນະບໍ່ມີເນາະ ຕ້ອງໄດ້ສັ່ງເອົາ. ເຮົາຕ້ອງ ເຮົາຕ້ອງເຊົ່າໄວ້ ສັ່ງໄວ້ເນາະ ເສົາບ່າ ພຸ້ນແຫຼະ ອາທິດໜ້າ. ເຕັມທີ່ກໍອາທິດໜຶ່ງ ມັນກໍຫົກຕົ້ນໜຶ່ງເນາະ. ບໍ່ນຳປານໃດດອກ ແຕ່ເນັ້ນກໍໃຫ້ເພິ່ນໃສ່ເດັກໃຫຍ່ໆແດ່ແຫຼະເນາະ. ແພງເຕີບຢູ່ໃດ໋ ຫົກຕົ້ນກໍເກືອບຕົ້ນລະ 1,000 ບາດພຸ້ນໃດ໋. ອັນເທົ່າໃດກໍ 2 ແມັດ 50 ເນາະ. ແມ່ນ. 2 ແມັດ 50 ແລ້ວບໍ່ຈັນເນາະ ເພື່ອເຮົາ ຫຼືວ່າຊິເອົາລົງອີກບໍ່? 2 ແມັດ 50 ນັ້ນແຫຼະ ເພື່ອໃຫ້ມັນຝັງເລິກແດ່ ເພາະວ່າເຮົາຢາກຝັງໃຫ້ມັນແໜ້ນໆເລີຍເນາະ. ຝັງຈັກ 50 ເຊັນຈັ່ງຊີ້ເນາະ ເອົາໄວ້ 2 ແມັດຈັ່ງຊີ້ເນາະ. ແມ່ນ ເພາະວ່າ ມັນກໍງ່າຍນະ ຝັງຕື້ນຫຼາຍມັນກໍຢ້ານມັນບໍ່ແໜ້ນຄືເກົ່າ. ຝັງລະຫຼັກ ຝັງນີ້ປະມານ 50 50 ແມ່ນ ເຫຼືອອີກ ປະມານພຽງເຂົ່າ ປະມານນີ້ແຫຼະເນາະ. 50 ເຊັນ ແລ້ວກໍເຫຼືອ 2 ແມັດກໍພໍດີແລ້ວເນາະ ບໍ່ສູງ ບໍ່ສູງ ບໍ່ຕ່ຳ ບໍ່ເຕ້ຍ ພໍດີງາມ. ພໍດີ ເຮືອນ ໃຫ້ມັນ 2 ແມັດກໍເພື່ອເຮົາອັນນັ້ນອີກເດ້ເນາະ ເພື່ອຍົກຕາລາງເພິ່ນຂຶ້ນອີກບັດແຫຼະ ເພື່ອຖົມດິນຖົມຫຍັງອີກເນາະ ເພື່ອຢາກໃຫ້ມັນເປັນແນວນັ້ນ ເພາະວ່າມັນຊິພຽງດິນໂລດນີ້ ມັນກໍ ຢ້ານນ້ຳເຂົ້າຕາລາງ. ແມ່ນໆ ຕ້ອງຍົກອັນວ່າຕີນຂຶ້ນອີກໜ້ອຍໜຶ່ງ ຍົກລະດັບພື້ນຂຶ້ນອີກໜ້ອຍໜຶ່ງເນາະ. ປະມານສອງ ອັນວ່າສອງດິນບລັອກ. ປະມານ 40 ເຊັນ. ແມ່ນ ພໍດີຍົກຂຶ້ນໜ້ອຍໜຶ່ງ. ໂດຍ ນະ ມັນກະງາມເຮືອນ. ແນ່ເນາະ ກະມີແຕ່ວ່າກະຊິໄດ້ດຳເນີນການເລີຍເດ້ບາດນີ້ເນາະ. ໂດຍ ກະຝາກພໍ່ແມ່ພີ່ນ້ອງ FC ເຮົາເນາະ ທີ່ຕິດຕາມຮັບຊົມ ເບິ່ງແຍງນຳກັນໄດ້ພີ່ນ້ອງເອີຍເນາະ. ບໍ່ປະບໍ່ຖິ້ມກັນໄດ້ພີ່ນ້ອງເອີຍ. ລ້ຽງງ່າຍເນາະ ນ້ອຍນີ້ ປະຢູ່ຊິໃດກໍຢູ່ ບໍ່ເມື່ອຍດອກ. ພໍ່ແມ່ກໍເຮັດວຽກສຳບາຍແບບນີ້. ແລ້ວເມື່ອວານນີ້ໃຫ້ເພິ່ນເອົາອູ່ມາຜູກໄວ້ນີ້ນະ ນອນຢູ່ນີ້ ພໍ່ແມ່ກວາດໃບໄມ້ໃບຕອງຢູ່. ຄັນວ່າລູກແບບງີ້ເຫງົາງໍແງແດ່ນີ້ ໂອ້ຍ ຍາກ ເຮັດວຽກນີ້ບໍ່ໄດ້ດອກ. ນີ້ຖືວ່ານ້ອງເພິ່ນນີ້ຮູ້ນີ້ນີ້. ໂອ້ ເອົາຊັ້ນເນາະ ໄປ ດຽວເຮົາ ອັນນ່າ ເບິ່ງທາງອອກຈັກໜ້ອຍບໍ່? ແມ່ນ ມີແຕ່ໃຫ້ນ້ອງສອນເພິ່ນຕັດອອກໄປຫັ້ນແຫຼະ ກໍເລີຍ ທາງອອກແລ້ວກໍຈັ່ງພາກັນໄປກິນເຂົ້າເນາະ ເຮົາເນາະ. ແມ່ນ ໂອເຄ ໄປຊັ້ນເນາະ ພີ່ນ້ອງເອີຍ. ໄປ ນ້ອງສອນ ໄປ. ດຽວມີຫຍັງເພີ່ມເຕີມ ດຽວແຈ້ງພີ່ແຈ້ງນ້ອງນຳກັນອີກເນາະ. ໂອ້ຍ ເອົາ ໃສ່ນ້ອງພະລັກ. ເອົາ ທາງນີ້ກໍ ຄັນວ່ານັ້ນກໍພາລູກມານອນກ່ອນກໍໄດ້ຫຼ້າເດີ. ເດ້ ລາວຢາກນອນເດ້ຫັ້ນນະ ຫຼັບຕາເຊື່ອໆເລີຍ. ໂດຍ ໄປ ດຽວທາງນີ້ທາງນ້ອງສອນຈັດການເລີຍກໍໄດ້. ໂດຍ ໄປ ດຽວເອົາລູກເມືອນອນເລີຍກໍໄດ້ເດີ. ໂດຍ ເຫັນບໍ່? ຢາກນອນແລ້ວ ນອນແຫຼະເນາະ. ໄປ ຊິຖືອຸປະກອນນີ້ ນອນແລ້ວ ຕາຫິບ ນອນແລ້ວເດັກນ້ອຍ. ໃສ ຊ່າງວ່າແທ້. ໂອ້ຍ ເຈືອງເຮັດຮຽບຮ້ອຍແລ້ວ ນອກແລ້ວບັດນີ້. ໂອ້ຍ ໄປລະ ເມືອກ່ອນກໍໄດ້ເດີ. ມາຕັດຫຍ້າ ຢ່າວ່າມັນເສດໄມ້ເສດຫຍັງ. ໂອ້ ໂອ້ ແຕ່ຈະ ໂອ້ ເບິ່ງໄດ ເບິ່ງໄດ. ເອົາ ແປນ ພີ່ນ້ອງເອີຍ ເຫຼື້ອມມາບໆ ບາດນີ້ເນາະ. ໂອ້ ອັນນີ້ທາງອາເຈືອງເນາະ ເປັນຄົນຕັດ ໄລ່ມາພີ້ ຄັກແລ້ວນີ້. ມີແຕ່ຫາຄາດມາກວດບາດນີ້. ທາງນີ້ກໍທາງນ້ອງສອນຕັດຊອຍ. ມີແຕ່ວ່າຕໍ່ໄປເຮົາເອົາກໍໄຜ່ໂຕນີ້ລົງເນາະ. ເອົາ ດຽວໃຫ້ນ້ອງສອນອັນນີ້ກ່ອນ ພີ່ນ້ອງເອີຍ ໂຕນີ້ກ່ອນ. ຄັບ ນີ້ກໍຈັ່ງໄປເບິ່ງທາງໂຕນັ້ນຈົບນີ້ແຫຼະ ບໍ່ຊັ້ນກໍຊິໄປສັ່ງເສົາໄວ້ເນາະ. ເອົາ ເດືອດມາບໆ. ໂອ້ ເອົາ ອັນນີ້ທາງພໍ່ເພິ່ນຊິມາບອກເພີ່ມເຕີມນຳ ພີ່ນ້ອງເນາະ ຂອງປູກຂອງຝັງ. ເອົາ ຕັດອ້ອມກ່ອນລະ ຈອງໄປກ່ອນລະ ຕັດອ້ອມກ່ອນ ຈອງໄປກ່ອນລະ. ໄດ້ໝາກແຂ້ງເປີດແຂ້ງ ຕັດ ມາໃນຫັ້ນ ມາໃນ ຕັດອ້ອມໄປກ່ອນເນາະ ຕັດອ້ອມໄປກ່ອນ. ສະຫຼາມັນໄດ້ເລີຍເຈົ້າ ສະຫຼາບີມັນໄດ້ເລີຍ ສະຫຼານະ ມັນໄດ້ສະຫຼາ. ໂອເຄເນາະ ໄປ ໂອ້ ເອົາ ດຽວຕັດລອບໆກ່ອນ ເພາະວ່າລາວຊິໄດ້ເອົາໄປປູກນຳແດ່ພີ່ນ້ອງເນາະ. ມີເນື້ອທີ່ເອົາລົງໝອກໄມ້ແດ່. ອໍ ມັນແຂງເອົາລົງເລີຍບໍ່ນະ? ອໍ ໂຕ ຄືວ່າແຫຼະເນາະ ມັນກະຄືຊຽງເວົ້າຫັ້ນແຫຼະພີ່ນ້ອງ ມັນກະໄດ້ຢ່າງເສຍຢ່າງເນາະ ບໍ່ເປັນຫຍັງດອກເນາະ. ມາແຂ່ງເນາະ ແກ້ໄອ ໂອ້ ຄັກເດ້ນີ້. ໄປ ທາງອາເຈືອງກໍໃຫ້ລາວເອົານ້ອງພະລັກເມືອນອນກ່ອນພີ່ນ້ອງເອີຍເນາະ ເພາະວ່າທາງນ້ອງຮັງນີ້ໄປຫຸດເຂົ້າຫຸດນ້ຳ. ໂອ້ ນ້ອງສອນນີ້ເດາະນີ້ເນາະ ເດັກຈ້າ. ແປງທາງອອກພີ່ນ້ອງເນາະ ແປງທາງອອກໄປນີ້. ຕິດເລີຍ. ເອົາ ເຈົ້າບອກລາວໂລດເດີ ພໍ່ເດີ ວ່າຕັດໝ່ອງໃດ ໃຫ້ຊີ້ບອກໂລດ.ເນາະ ເຂົາເຈົ້າຄຸຍກັນເອງພີ່ນ້ອງເອີຍ. ບອກໃຫ້ທາງໃສ່ຜ້າມັນຍາກ. ອໍ ມັນຕັດຍາກບໍ່? ໂອ້ ເນາະ ນ້ອງສອນນີ້ຈັກສູດອີກແລ້ວ. ນະເນາະ. ນີ້ແຫຼະເນາະ ຕົວນີ້ນີ້ແມ່ນຕັດເບິດບໍ່ພໍ່ນີ້ ຊ່ວງນີ້? ເອີ ປ່ອງນີ້ແຫຼະ. ເອີ ປ່ອງນີ້ເນາະ ປ່ອງອອກມານີ້ເນາະ. ເອີ ລອດຢູ່ບໍ່ນີ້? ຫຍ້າມັນຕັດຫຍ້າ. ໄດ້ຢູ່ ໄດ້ຢູ່ ອອກໄປນີ້ແຫຼະ. ຕັດອອກ ດຶງອອກຕົວນັ້ນເນາະ ແລ້ວຈັ່ງເຮັດໃໝ່. ເອີ ບໍ່ຍາກ ມັນເກົ່າແລ້ວ ກໍຢູ່ກໍບໍ່ໄດ້ແລ້ວ. ແລ້ວມັນເກົ່າເລີຍເນາະ. ແມ່ນ ນີ້ເກົ່າ. ເອີ ດຽວຄ່ອຍແກ້ກໍໄດ້ດອກ ດຽວຄ່ອຍແກ້ກໍໄດ້ດອກ. ໂຄ້ງມານີ້ເນາະ ໝ່ອງບ່າວຈັນຢືນຢູ່ຫັ້ນນະ ມານີ້ ຕັດຖິ້ມຕົວນີ້ ຕຳໂຮມນີ້ ກົກໝາກໃຫຍ່ຕົວນີ້ກໍຕັດອອກງ່າໜຶ່ງ. ນ້ອງສອນໄລ່ຕັດມາຢູ່ພີ່ນ້ອງເອີຍ. ໂອ້ ແຖວນີ້ແຫຼະ ເອົາມານີ້ກໍແມ່ນຈົບແລ້ວບັດນີ້ ເບິດລະ. ໂອ້ ເບິ່ງເດີ ເບິ່ງເດີ. ເອົາ ດຽວຕັດແລ້ວໄປລ້ຽງເຂົ້າລາວກ່ອນພີ່ນ້ອງເອີຍ ກັບເຂົ້າກັບນ້ຳນ້ອງສອນເນາະ. ເຮົາກໍຍັງບໍ່ທັນໄດ້ກິນຢູ່ ພໍດີແລ້ວ ນ້ອງເພິ່ນໄລ່ຕັດມານີ້ແລ້ວ. ເອົາ ເບິ່ງນຳກັນ ທາງອອກທາງເຂົ້າພີ່ນ້ອງເອີຍ ຈົນແລ້ວພຸ້ນແຫຼະເນາະ. ທາງພໍ່ເພິ່ນກໍຊີ້ແຈງບອກແລ້ວວ່າ ຕົວນີ້ເນາະ ຕັດອອກ ແລ້ວກໍຕູບນ້ອຍນີ້ກໍຕ້ອງຮື້ອອກ ນີ້ເປັນທາງທ່ຽວນີ້ເລີຍຊະເນາະ. ໂອ້ ເປັດນີ້ເນາະ. ໂອ້ ຮຽບຮ້ອຍແລ້ວບາດນີ້ ຄ່ອຍໆ ຄ່ອຍໆ ທາງອອກທາງເຂົ້າແລ້ວພີ່ນ້ອງ ແປນລະ. ກາງເຮືອນລາວນີ້ກໍສະບາຍແລ້ວ ບາດຍຸງກໍບໍ່ມີ. ໂອ້ ຂອງປູກຂອງຝັງ ແລ້ວກໍຈັ່ງຮື້ເອົາ ຈັ່ງໄປປູກອີກເທື່ອໜຶ່ງ. ໂອ້ ສາຍລຸຍເນາະນີ້. ພໍແລ້ວບາດນີ້ ໄດ້ແລ້ວມັ້ງເນາະພໍ່ເນາະ. ສອນ ສອນ ພໍ ພໍ ພໍແລ້ວ ພໍແລ້ວ ໄດ້ແລ້ວ. ໂອເຄແລ້ວຫັ້ນ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ຍ ກົ້ອນຫີນເດ້ນີ້ເນາະ. ໂອ້ ແບບຖ່າຍຄລິບແບບ ໂອ້ ອັນນີ້ເນາະນີ້. ພໍ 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 ໂອເຄ ໂອເຄ. ອໍ ຂອງແກ້ວບໍ່ນະ? ອໍ ໂອ້ ດີເນາະ ອັນນີ້ເນາະ. ເອົາ ໄດ້ແລ້ວບາດນີ້ເນາະ ທາງອອກທາງເຂົ້າ. ໂຕນີ້ກໍຄັນວ່າມີເຄື່ອງຂອງໄມ້ຫຍັງມາ ດຽວຈັ່ງຮື້ກໍໄດ້ເດີພໍ່ເດີ ດຽວຈັ່ງຮື້ອີກເທື່ອໜຶ່ງກໍໄດ້ດອກອັນນີ້ນະ. ໄປເນາະ ຮຽບຮ້ອຍ ທາງອອກທາງເຂົ້າ ເຫຼືອແຕ່ຂອງປູກຂອງຝັງ ເຫຼືອໃຫ້ພໍ່ເພິ່ນຍົກຍ້າຍເອົາໄປປູກໄປຝັງ ແລ້ວກໍຊິໂລ່ງແລ້ວບາດນີ້ເນາະ. ໄປ ເຮົາບາດນີ້ນ້ອງສອນເມືອ ໂດຍ ຊ່ວຍໜ້າຊ່ວຍຕາ ແລະ ໄປກິນເຂົ້ານຳກັນເຮົາ ວ່າທາງບໍ່ຈັນເອົາໄປສັ່ງກັບເຂົ້າຖ້າແລ້ວເນາະ. ດຽວເບິ່ງ ຂ້ອຍຊິຖືຖົງນີ້ໃຫ້ ໄປເດີພໍ່ເດີ. ໂອ້ໂທ້ ເນາະ ເຕັມທີ່ອີ່ຫຼີມື້ນີ້ ສອນນີ້ ຍັງຊ່ອຍໄດ້ກໍຊ່ອຍ ຄັກໆເນາະ. ຊ່ອຍບໍ່ໄດ້ກໍເຮົາຍອມແຫຼະ. ແມ່ນ ອັນໃດເຮົາຊ່ອຍໄດ້ເຮົາກໍຊ່ອຍເນາະ ເບິ່ງແຍງນຳກັນ. ໄປພີ່ນ້ອງເນາະ ໃຈທາງນ້ອງສອນນຳ ໄປກິນເຂົ້າກິນນ້ຳບາດນີ້. ໄປຊະເນາະ ມີແຕ່ວ່າຄລິບນີ້ພໍ່ນ້ອງເປວກໍຊິໄດ້ລ່ຳລາພີ່ລານ້ອງໄປເດີພີ່ນ້ອງເດີເນາະ. ດຽວໄປສົ່ງເສົາ ແລ້ວກໍໄປກິນເຂົ້າກິນນ້ຳ ກໍແມ່ນພົບເຈີກັນພຸ້ນແຫຼະພີ່ນ້ອງ ໄປບ້ານນ້ອງຫົວເນາະພີ່ນ້ອງເນາະ. ເອົາ ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ນ້ອງສອນ ອຸປະກອນເຈົ້າມາເອົາເດີ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.